ສະບາຍດີໝູ່ເພື່ອນ, ມື້ນີ້ຈະພາມາເບິ່ງວິທີການເນາະ ອະນາໄມ ຫຼືວ່າການຕັດແຕ່ງກົກຂ່າ ຫຼືວ່າຊຸມຂ່າເນາະ ໂຕທີ່ມັນຕາຍ ຫຼືວ່າໂຕທີ່ມັນແກ່ ມັນແຫ້ງຫັ້ນນະ ຈະຕັດແຕ່ງອອກ ແລ້ວຈະຈົ່ງໄວ້ແຕ່ໂຕທີ່ມັນຍັງຂຽວຢູ່ ຫຼືວ່າມັນເກີດໃໝ່ຫັ້ນເນາະ ເພື່ອໃຫ້ມັນມີໂອກາດໄດ້ມີການແຕກໜໍ່ແຕກແໜງຂຶ້ນມາໃໝ່ເນາະ. ນີ້ກໍຂ່າເນາະ ກໍຂ່ານີ້ ພວກນີ້ມັນເປັນກໍຂ່າທີ່ແຫ້ງ ຈະຕັດແຕ່ງອອກ. ອີກຢ່າງໜຶ່ງກໍຄືມັນຮົກເນາະ ຈະຕັດແຕ່ງອອກໃຫ້ມັນແຈ້ງເນາະ ໃຫ້ມັນແປນ ເວົ້າຢ່າງໜຶ່ງເນາະ ອີກຢ່າງໜຶ່ງຄືໃຫ້ມັນແປນ ແລ້ວກໍໃຫ້ມັນເບິ່ງຮູ້ສຶກວ່າມັນຮຽບຮ້ອຍສະອາດເນາະ ໃຫ້ມັນກ້ຽງ ມັນແປນຫັ້ນແຫຼະ. ໃນນີ້ມັນກໍຈະມີກົກກ້ວຍນຳເນາະ ອັນເຫັນແຫ້ງໆນີ້ມັນມີໃບຕອງກ້ວຍນຳເດ້ນີ້ ທາງຫຼັງນະ ດ້ານຫຼັງເນາະ ນີ້ ມັນຈະມີຕອງກ້ວຍມີຫຍັງນຳ. ແຕ່ທີ່ມາຕັດແຕ່ງກໍຄືທີ່ບອກ ຈະໃຫ້ມັນຍືດ ຈະໃຫ້ມັນຍືດ ໃຫ້ເນາະ ມັນມີໂອກາດເນາະ ໃຫ້ແໜງໜໍ່ນ້ອຍໆ ໃຫ້ມັນແຕກ ໃຫ້ມັນແຜ່ຫຼາຍກວ່ານີ້. ຄືໂຕນີ້ນີ້ ອີກຢ່າງໜຶ່ງກໍຊ່ວງນີ້ມັນໜ້າແລ້ງ ເພື່ອເປັນການປະຢັດນ້ຳ ບໍ່ຢາກເອົານ້ຳ ອີ່ຫຍັງເກາະ ມາສີດໃສ່ເນາະ ຫຼືວ່າບໍ່ຢາກຫົດນ້ຳໃຫ້ມັນໃຊ້ນ້ຳຫຼາຍ ມັນເປືອງ. ກະຂາກໍໃດທີ່ມັນແກ່ແລ້ວນະ ກໍຢາກໃຫ້ມັນ ບໍ່ຢາກໃຫ້ມັນໃຊ້ນ້ຳໂຕນັ້ນໄປເນາະ ເສຍຖິ້ມລ້າໆ ເພື່ອເປັນການປະຢັດນ້ຳ. ກໍເລີຍຈະມາຖ່າຍຄລິບວິດີໂອໂຕນີ້ໃຫ້ທຸກຄົນໄດ້ເຫັນນຳກັນເລີຍວ່າມີວິທີການເຮັດງ່າຍໆ. ໂອເຄເນາະ ຈາກທີ່ເຫັນຮົກໆແບບນີ້ ເຮົາຈະມາເຮັດໃຫ້ມັນສະອາດຂຶ້ນເນາະ ຫຼືວ່າງາມຕາຂຶ້ນຫັ້ນນະ ເປັນຕາເບິ່ງວ່າຊັ້ນຊະເນາະ. ແລ້ວຫຼັງຈາກທີ່ເຮັດແລ້ວເນາະ ເຮົາກໍຈະມີຄລິບວິດີໂອຖ່າຍໃຫ້ເບິ່ງອີກເນາະ ຢູ່ໃນຄລິບວິດີໂອໂຕນີ້ແຫຼະ ເຮົາຈະຖ່າຍທອດໃຫ້ເບິ່ງເນາະ ຫຼັງຈາກທີ່ເຮົາອະນາໄມແລ້ວ. ແຕ່ວ່າຕອນນີ້ເຮົາໄປເບິ່ງຂັ້ນຕອນໃນການເຮັດນຳກັນກ່ອນເນາະ. ມາເບິ່ງວິທີການເຮັດນຳກັນເລີຍເນາະ ວິທີການງ່າຍໆເນາະ. ເຮົາກໍມີອຸປະກອນເປັນພ້າເນາະ ຫຼືວ່າເປັນມີດກໍໄດ້ເນາະ ຂອງແຫຼມ ຂອງຄົມວ່າຊັ້ນຊະ ທີ່ສາມາດຕັດ ຫຼືວ່າປາດກໍຂ່າຫັ້ນໄດ້ ໃຫ້ມັນຂາດ ກໍດຶງອອກມາກໍເທົ່ານັ້ນແຫຼະເນາະ. ໂອເຄ ດຽວຈະພາໄປເບິ່ງວ່າເຮົາມີວິທີການລົງມືຄືແນວໃດເນາະ. ໃກ້ຈະສຳເລັດແລ້ວເນາະ ມາຮອດຂັ້ນຕອນນີ້. ດຽວຖ້າສຳເລັດແລ້ວ ດຽວຈະຖ່າຍຮູບໃຫ້ເບິ່ງເນາະ ແລ້ວກໍຈະຖ່າຍວິດີໂອນຳສະເໜີໃຫ້ເບິ່ງເລີຍ ວ່າມັນຈະສະບາຍຕາແນ່ນອນເນາະ. ຖ້າມັນແປນແລ້ວມັນຮົກແລ້ວ ເຮົາກະ ເອີຍ ບໍ່ແມ່ນເນາະ ຖ້າມັນແປນແລ້ວມັນບໍ່ຮົກແລ້ວ ມັນກະເບິ່ງກະເປັນໂລ່ງຫູໂລ່ງຕາ ສະບາຍໃຈໄປອີກແບບໜຶ່ງເນາະ. ໂອເຄ ມາຮອດຂັ້ນຕອນນີ້ກໍຖືວ່າສຳເລັດແລ້ວເນາະ. ດຽວຈະໃຫ້ເບິ່ງຜົນໄດ້ຮັບເນາະ ວ່າມັນຈະຂະໜາດໃດ. ໂອເຄ ດຽວໄປເບິ່ງນຳກັນເນາະ. ນີ້ຄືຜົນໄດ້ຮັບເນາະ ຈາກການຕັດແຕ່ງ ຫຼືວ່າອະນາໄມແຜ້ວຖາງເນາະ. ມັນກໍຈະມາປະມານນີ້ແຫຼະເນາະ. ກໍຮູ້ສຶກວ່າສະບາຍຫູສະບາຍຕາຂຶ້ນໄປຫຼາຍເຕີບເລີຍເນາະ. ນີ້ເນາະ ກະຜົນທີ່ໄດ້ກໍຈະປະມານນີ້. ຝາກກັນໄວ້ເນາະ ສຳລັບໝູ່ເພື່ອນທ່ານໃດທີ່ມີແບບນີ້ຢູ່ໜ້າບ້ານ ຢາກອະນາໄມກໍເຮັດໄດ້ງ່າຍໆເນາະ. ສຳລັບເວລາວ່າງເລັກໆນ້ອຍໆ ມາເຮັດກະຊິປະມານນີ້ແຫຼະ. ຂ້າພະເຈົ້າທີ່ຈິງແລ້ວກໍບໍ່ໄດ້ວ່າງດອກມື້ນີ້ ກໍມີເວລາວ່າງແຕ່ຕອນເຊົ້າເນາະ ຈັກໜ້ອຍກໍຊິອອກໄປວຽກແລ້ວ. ໂອເຄ ຝາກກັນໄວ້ເດີ ຖ້າວ່າມັກມີປະໂຫຍດເນາະ ກະພາກັນກົດໄລ ກົດແຊ ກົດ Subscribe ເນາະ ຊ່ອງນີ້ໃຫ້ແດ່ເດີ ມີຜູ້ Channel ເນາະ. ແລ້ວພວກເຮົາຈະມາພົບກັນອີກໃນຄລິບຕໍ່ໄປ ທີ່ວ່າມີສາລະໜ້າຮູ້ເນາະ ຫຼືວ່າມີປະໂຫຍດແນ່ນອນເນາະ. ຢ່າລືມເນາະ ກົດ Subscribe ກົດກະດິ່ງເພື່ອຮັບການແຈ້ງເຕືອນ ຖ້າເຮົາມີວິດີໂອອັບເດດໃໝ່ໆ ໝູ່ເພື່ອນກໍຈະໄດ້ຮັບເບິ່ງກ່ອນຄົນອື່ນທີ່ຍັງບໍ່ທັນໄດ້ກົດ Subscribe ຫຼືກົດຕິດຕາມຫັ້ນເນາະ ຫຼືກົດກະດິ່ງ. ຂອບໃຈໝູ່ເພື່ອນທີ່ເຂົ້າເບິ່ງເດີ ໝົດທຸກຄົນ.